ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງ ມິສເຕີ ເປມ Channel. ຝາກສະບາຍດີຄົນລາວ ແລ້ວກະສະຫວັດດີຄົນໄທເນາະ ທີ່ຕິດຕາມ ແລ້ວກະເບິ່ງຊ່ອງ ມິສເຕີ ເປມ Channel. ກ່ອນອື່ນກໍຕ້ອງຂໍຂອບໃຈສຳລັບຄົນຕິດຕາມໃໝ່. ຊ່ວງນີ້ຍອດວິວຂຶ້ນສູງ ແລ້ວກະຄົນຕິດຕາມເພີ່ມຂຶ້ນຫຼາຍເນາະ, ຈາກ 2000 ກາຍເປັນ 3000 ກວ່າແລ້ວເນາະ. ກະກ່ອນອື່ນກໍຕ້ອງຂໍຂອບໃຈໝົດທຸກຄົນນະ ທີ່ມາເບິ່ງ ມາຄອມເມັນ ມາເບິ່ງ ແລ້ວກະຕິດຕາມເນາະ ກ່ຽວກັບການເຮັດຄລິບຂອງຂ້າພະເຈົ້າ. ມື້ນີ້ກໍມີເລື່ອງລາວສັ້ນໆ ຢາກຈະມາເລົ່າເນາະ, ເຊິ່ງເປັນເລື່ອງລາວດີໆ ລະຫວ່າງຄົນລາວຄົນໄທເນາະ. ເຊິ່ງຂ້ອຍໄດ້ເຮັດຄລິບໄປເນາະ ແລ້ວພໍດີໄປສະດຸດຄົນລາວຄົນໜຶ່ງທີ່ເຮັດວຽກຢູ່ໄທເນາະ, ແຕ່ວ່າລາວບໍ່ໄດ້ມາລາວເນາະ. ໂດຍສ່ວນຕົວຂ້ອຍເຮັດວຽກຢູ່ນະຄອນປາກເຊເນາະ ຫຼືວ່າແຂວງຈຳປາສັກນັ້ນແຫຼະ. ມີຄົນມາຂໍເຟສບຸກຂ້ອຍເນາະ, ລາວກໍຊິແມ່ນຄົນລາວເຮັດວຽກຢູ່ໄທເນາະ. ລາວໄປຮູ້ຈັກກັບຄົນທີ່ເປັນຄົນໄທຂຶ້ນມາທ່ຽວລາວເນາະ, ເພາະວ່າເພິ່ນຝາກເງິນ 1000 ບາດ ເພື່ອເປັນນ້ຳໃຈໃຫ້ກັບອ້າຍນ້ອຍເນາະ, ເປັນຄົນລາວເນາະ. ແລ້ວກະຄົນທີ່ມອບໃຫ້ກໍເປັນພີ່ແອດເນາະ ຫຼືວ່າອ້າຍແອດ, ເພິ່ນຢູ່ກຸງເທບເນາະ, ແຕ່ເພິ່ນກໍບໍ່ໄດ້ໃຫ້ຂໍ້ມູນລະອຽດວ່າເພິ່ນຢູ່ມຸມໃດຂອງກຸງເທບ. ເລື່ອງມີຢູ່ວ່າ ອ້າຍແອດເນາະ, ຂໍເອີ້ນອ້າຍຊະເນາະ, ອ້າຍແອດເພິ່ນມາທ່ຽວລາວເນາະ, ເພິ່ນມາທ່ຽວລາວແລ້ວເພິ່ນເຊົ່າລົດຈັກກະຍານຍົນເນາະ ຫຼືວ່າລົດຈັກນັ້ນແຫຼະ ໄປທ່ຽວຕາມນ້ຳຕົກ ແລ້ວກະຕາມແຫຼ່ງທ່ອງທ່ຽວຕ່າງໆ ຢູ່ໃນເມືອງປາກຊ່ອງນັ້ນແຫຼະ. ຂາກັບມານີ້ລົດນະເພິ່ນເສຍ ຫຼືວ່າລົດເພິ່ນເພເນາະ, ມັນຕິດບໍ່ໄດ້, ນ້ຳມັນລົດກໍຊິໝົດ ລັກສະນະຊີ້ນະ. ແລ້ວພໍດີມີພົນລະເມືອງດີຄົນໜຶ່ງກໍຄືອ້າຍນ້ອຍເນາະ, ອ້າຍນ້ອຍກໍເປັນຊ່າງແປງລົດນັ້ນແຫຼະວ່າຊັ້ນຊະ, ແລ້ວເຫັນຄົນໄທນະຈູງລົດຢູ່ເນາະ, ເລີຍເຂົ້າໄປຖາມ, ແລ້ວກໍເລີຍເພິ່ນບອກວ່າລົດມັນບໍ່ຮູ້ວ່າເປັນຫຍັງຄືດັບເນາະ, ກໍເລີຍຊ່ອຍເນາະ. ແທນທີ່ລາວຈະແນະນຳໃຫ້ລາວໄປແປງຢູ່ຮ້ານເນາະ, ແຕ່ວ່າອ້າຍນ້ອຍແປງລົດໃຫ້ລາວເນາະ, ຈົນລົດລາວຕິດໄດ້ ແລ້ວກະໃສ່ນ້ຳມັນໃຫ້ເນາະ. ແຕ່ຕອນນັ້ນນະ ເພາະວ່າພີ່ແອດນະຟ້າວເນາະ, ຕ້ອງເອົາລົດໄປສົ່ງຢູ່ບ່ອນລາວເຊົ່າເນາະ, ລາວກໍເລີຍບໍ່ໄດ້ມີເວລາແບບຂອບໃຈຫຍັງຕ່າງ. ຫຼັງຈາກນັ້ນລາວກໍກັບໄປກຸງເທບເນາະ, ແລ້ວກະພໍດີໂຄວິດບາດນີ້ ລາວມີແຜນຈະກັບມາທ່ຽວລາວເນາະ, ແຕ່ວ່າໂຄວິດມາບໍ່ໄດ້. ຈົນເຖິງປັດຈຸບັນນີ້ລາວກໍບໍ່ໄດ້ມາ ເພາະວ່າລາວຕິດພາລະກິດ ກໍຄືເຂົາເປັນຄົນທຳງານເນາະ, ເຂົາຈະມີວັນພັກຜ່ອນກໍຄືວັນຢຸດເທົ່ານັ້ນ. ເຜອີນຂ້ອຍເຮັດຄລິບເນາະ, ມີຄົນລາວມາຂໍເຟສບຸກຂ້ອຍ, ຂໍເຟສບຸກແດ່ ລັກສະນະຊີ້ນະ, ກໍເລີຍເອົາເຟສບຸກໃຫ້ ແລ້ວກໍເລີຍໄດ້ລົມກັນ ແລ້ວກະພໍດີໄດ້ເງິນ 1000 ບາດມາ, 1000 ບາດຂອງອ້າຍແອດ ຢາກຝາກໃຫ້ອ້າຍນ້ອຍເນາະ. ອ້າຍນ້ອຍເພິ່ນກໍຢູ່ແຖວໝ່ອງແຖວຫຼັກ 7 ຫຼັກ 8 ເນາະ. ດຽວຂໍ້ມູນຊິໄປເອົາມາອີກເທື່ອໜຶ່ງ. ແລ້ວກະເງິນໂຕນີ້ເຮົາຈະໄປມອບໃຫ້ອ້າຍນ້ອຍເນາະ, ເພາະມື້ນີ້ຂ້ອຍມີປະຊຸມຢູ່ນະຄອນປາກເຊເນາະ, ຂ້ອຍອາດຈະໄປນອກບໍ່ໄດ້. ແຕ່ວ່າເງິນ 1000 ບາດນີ້ ຂ້ອຍຈະສົ່ງເຖິງອ້າຍນ້ອຍແນ່ນອນເນາະ.